ທີ 6 ສິງຫາ 2026 ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນໃຫ້ເຝົ້າລະວັງນ້ຳຖ້ວມຫຍື່ງ, ນ້ຳຊັນ, ນ້ຳເຊບັ້ງໄຟ ແລະ ນ້ຳທາ ໃນລະຫວ່າງວັນທີ 6 ຫາວັນທີ 8 ສິງຫາ 2026. ອີງຕາມການຕິດຕາມລະດັບນ້ຳປະຈຳວັນຂອງກົມອຸຕຸນິຍົມ ແລະ ອຸທົກກະສາດ ເຊິ່ງມີລາຍລະອຽດຄື ໜຶ່ງ ນ້ຳຊັນ ສະຖານີເມືອງເກົ່າ ວັດແທກໄດ້ 6.28 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກ 0.72 ແມັດ, ລະດັບເຕືອນໄພ 7 ແມັດ, ລະດັບນ້ຳຖ້ວມ 8 ແມັດ. ສອງ ນ້ຳເຊບັ້ງໄຟ ສະຖານີມະຫາໄຊ ວັດແທກໄດ້ 13.80 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ແລະ ຍັງອີກ 0.20 ແມັດ, ລະດັບເຕືອນໄພ 14 ແມັດ, ລະດັບນ້ຳຖ້ວມ 15 ແມັດ. ສະຖານີຂົວເຊບັ້ງໄຟ ວັດແທກໄດ້ 18.28 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ແລະ ຍັງອີກ 0.72 ແມັດ, ລະດັບເຕືອນໄພ 19 ແມັດ, ລະດັບນ້ຳຖ້ວມ 20 ແມັດ. ສາມ ນ້ຳທາ ສະຖານີນ້ຳທາຫຼວງນ້ຳທາ ວັດແທກໄດ້ 5.93 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກ 0.7 ແມັດ, ລະດັບເຕືອນໄພ 6 ແມັດ, ລະດັບນ້ຳຖ້ວມ 7 ແມັດ. ອີງຕາມການພະຍາກອນອາກາດ ຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ເຊິ່ງຈະເຮັດໃຫ້ລະດັບນ້ຳມີທ່າອ່ຽງເພີ່ມສູງຂຶ້ນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ຕ່ຳ ຕາມລຳນ້ຳດັ່ງກ່າວ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດນ້ຳຖ້ວມຫຍື່ງ ແລະ ນ້ຳຖ້ວມຂັງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.